ວັນ. ສະຫຼາກພັດທະນາ 5/45 ຊື້ໜຶ່ງເກມສາມາດລຸ້ນໄດ້ສາມລາງວັນ. ລາງວັນທີໜຶ່ງຕ້ອງຖືກຫ້າໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ມູນຄ່າລາງວັນເລີ່ມຕົ້ນ 1 ຕື້ 250 ລ້ານກີບ ລວມມີອາກອນລາງວັນ. ສະຫຼາກພັດທະນາ 5/45 ໜ່ວຍທີໜຶ່ງໄດ້ແກ່ໝາຍເລກ 44 ໝາຍເລກ 44. ລາງວັນທີສອງຕ້ອງຖືກສີ່ໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ4 ລ້ານກີບ ລວມມີອາກອນລາງວັນ. ໜ່ວຍທີສອງໄດ້ແກ່ໝາຍເລກ 35 ໝາຍເລກ 35. ແລະ ລາງວັນທີສາມຕ້ອງຖືກສາມໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ52,631 ກີບ ລວມມີອາກອນລາງວັນ. ໜ່ວຍທີສາມໄດ້ແກ່ໝາຍເລກ 32 ໝາຍເລກ 32. ສຳລັບລາງວັນທີໜຶ່ງ ກໍລະນີມີລາງວັນສະສົມ ແມ່ນຈະໄດ້ບວກເພີ່ມກັບລາງວັນເລີ່ມຕົ້ນ. ລາງວັນທີໜຶ່ງແມ່ນຈະໄດ້ຖືກແບ່ງຕາມຈຳນວນຂອງຜູ້ຖືກລາງວັນຕົວຈິງ. ໜ່ວຍທີສີ່ໄດ້ແກ່ໝາຍເລກ 28 ໝາຍເລກ 28. ສະຫຼາກພັດທະນາ 5/45 ນຳໃຊ້ໜ່ວຍບານທັງໝົດ45 ໜ່ວຍບານ ໃນການສ່ຽງເອົາຫ້າໜ່ວຍບານມາເປັນຜົນການອອກເລກລາງວັນ. ແລະ ໜ່ວຍທີຫ້າໄດ້ແກ່ໝາຍເລກ 17 ໝາຍເລກ 17. ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກ ຂໍຂອບໃຈທຸກທ່ານທີ່ຮັບຊົມການປະກາດລາງວັນຂອງສະຫຼາກພັດທະນາ ແຮັບປີ້ 5/45.